ວັນທີ 20 ມີນາ 2025 ໄດ້ຈັດພິທີປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ຄະນະນຳກະຊວງການເງິນ, ເຊິ່ງປະກອບມີສອງສະຫາຍຄື ສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການເງິນ ແລະ ສະຫາຍ ບຸນປອນ ວັນນະຈິດ ອະດີດຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງການເງິນ. ໃນພິທີ ສະຫາຍ ພູວົງ ກິດຕະວົງ ກຳມະການປະຈຳພັກກະຊວງ, ຮອງລັດຖະມົນຕີກະຊວງການເງິນ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 427/ຄລສພ ລົງວັນທີ 14 ມີນາ 2025 ເຊິ່ງໄດ້ຕົກລົງປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ສະມາຊິກພັກກະຊວງການເງິນ ທີ່ມີຜົນງານ ແລະ ຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະຜ່ານມາ, ປະກອບມີສະມາຊິກພັກປະຈຳການ ແລະ ສະມາຊິກພັກບຳນານ. ໂອກາດດັ່ງກ່າວ ສະຫາຍ ສັນຕິພາບ ພົມວິຫານ ໄດ້ໃຫ້ກຽດຂຶ້ນກ່າວຄຳສັນລະເສີນ ໂດຍໃຫ້ຮູ້ວ່າ ການປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກ ເປັນຫຼຽນກາກຽດຕິຄຸນອັນສູງສົ່ງຂອງພັກປະຊາຊົນປະຕິວັດລາວ ໃຫ້ແກ່ບັນດາສະຫາຍສະມາຊິກພັກທີ່ປະຈຳການ ແລະ ພະນັກງານບຳນານ, ເຊິ່ງມີຜົນງານອັນໃຫຍ່ຫຼວງ, ມີວິລະກຳອັນລ້ຳເລີດ, ເປັນແບບຢ່າງອັນປະເສີດໃຫ້ແກ່ຮຸ່ນສືບທອດ ທີ່ໄດ້ປະກອບສ່ວນອຸທິດເຫື່ອແຮງ ແລະ ສະຕິປັນຍາໃຫ້ແກ່ພັກລັດ, ການປະຕິວັດ ແລະ ໃຫ້ແກ່ປະເທດຊາດ. ການຈັດຕັ້ງພິທີປະດັບຫຼຽນກາລະນຶກ 70 ປີໃນຄັ້ງນີ້ ເປັນການສະແດງໃຫ້ເຫັນເຖິງຄວາມຮູ້ບຸນຄຸນຢ່າງສຸດຊຶ້ງ, ເປັນການຈາລຶກ ແລະ ຈົດຈຳຜົນງານອັນໃຫຍ່ຫຼວງທີ່ໄດ້ອຸທິດເລືອດເນື້ອເຫື່ອແຮງ, ສະຕິປັນຍາໃຫ້ແກ່ພາລະກິດຕໍ່ສູ້ປົດປ່ອຍຊາດ ແລະ ພາລະກິດປົກປັກຮັກສາ, ສ້າງສາພັດທະນາປະເທດຊາດ, ເປັນການຍ້ອງຍໍສັນລະເສີນ, ເປັນຄວາມທະນົງໃຈຂອງພັກ, ລັດຖະບານ ແລະ ປະຊາຊົນລາວບັນດາເຜົ່າ. ພວກເຮົາທີ່ເປັນລຸ້ນສືບທອດ ຈະຮ່ຳຮຽນເອົາແບບຢ່າງຄຸນສົມບັດສິນທຳປະຕິວັດ, ຜົນງານອັນໂດດເດັ່ນ, ຄວາມເສຍສະຫຼະເຫື່ອແຮງ ແລະ ທຸ່ມເທແຮງໃຈເຂົ້າໃນການປະຕິບັດໜ້າທີ່ວຽກງານ, ມີຄວາມຊື່ສັດບໍລິສຸດ, ຈົງຮັກພັກດີ ແລະ ເຊື່ອໝັ້ນຕໍ່ການນຳພາຂອງພັກປະຊາຊົນປະຕິວັດລາວ ໄວ້ເປັນແວ່ນແຍງແຫ່ງເສັ້ນທາງກ້າວຂຶ້ນສູ່ຈຸດໝາຍສັງຄົມນິຍົມ, ຈະສືບຕໍ່ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອອັນດີງາມດັ່ງກ່າວຕະຫຼອດໄປ.